ທ້າວວົງຂາຍໝາກຫຸ່ງໝາກນີ້ໃຫ້ທຸກຄົນ ໝາກລະ 500 ບາດ ທຸກຄົນຈະຊື້ນຳວົງບໍ່? ສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນເນາະ, ມື້ນີ້ທຸກຄົນຢູ່ກັບຊ່ອງຮັກກະເສດຂອງບ່າວວົງ ສປປ ລາວເດີ. ມື້ນີ້ວົງຈະພາທຸກຄົນມາແປຮູບໝາກຫຸ່ງໝາກນີ້ໃຫ້ມັນໄດ້ 500 ບາດນຳກັນເນາະ. ທຸກຄົນບໍ່ເຊື່ອແມ່ນບໍ່ວ່າ ໝາກຫຸ່ງໝາກນີ້ມັນຊິຫາເງິນໃຫ້ຂ້ອຍໄດ້ໝາກລະ 500 ບາດ? ມາເບິ່ງນຳກັນວ່າຂ້ອຍຈະແປຮູບໝາກຫຸ່ງໝາກນີ້ໄດ້ເຖິງ 500 ບາດບໍ່ເນາະທຸກຄົນ. ຄືຢາກບອກວ່າມັນເຮັດໄດ້ຫຼາຍກວ່າ 500 ບາດແນ່ນອນເນາະ ສຳລັບໝາກຫຸ່ງໝາກນີ້, ແຕ່ມັນຂຶ້ນຢູ່ກັບວົງວ່າວົງຈະໃຊ້ເວລາແບບວ່າໄລຍະສັ້ນ ຫຼືວ່າໄລຍະຍາວໃນການແປຮູບໝາກຫຸ່ງໝາກນີ້. ໄລຍະສັ້ນໄລຍະຍາວແບບໃດ ກໍຄື ຖ້າວົງເກັບເອົາໃນມັນໄປຕາກແຫ້ງຂາຍເນາະ ກະຊິໃຊ້ເວລາສັ້ນໆເນາະ ແຕ່ວ່າມັນກະຊິບໍ່ໄດ້ລາຄາຫຼາຍປານໃດ. ຖ້າຂາຍເມັດໝາກຫຸ່ງໝາກນີ້ກະຊິໄດ້ເງິນປະມານ 200 ຫາ 300 ບາດເລີຍແຫຼະເນາະທຸກຄົນ. ແຕ່ຖ້າວົງປ່ຽນໃຈບໍ່ຂາຍແບບວ່າເມັດມັນນະ ວົງກະສາມາດເອົາໄປກ້າເນາະ ແລະກະຂາຍເບ້ຍມັນເນາະ. ເບ້ຍໜຶ່ງວົງຈະຂາຍຢູ່ທີ່ 30,000 ກີບເດີທຸກຄົນ. ອັນນີ້ເປັນໝາກຫຸ່ງສາຍພັນແກ້ວກາງດົງເດີ. ມັນຈະເປັນໝາກຫຸ່ງໂຕແມ່ 100% ເລີຍເນາະ. ໝາກຫຸ່ງສາຍພັນແກ້ວກາງດົງນີ້ມັນຈະບໍ່ມີໂຕຜູ້ເດີທຸກຄົນ ແລະລາຄາມັນກໍເລີຍຈະແພງເປັນພິເສດເນາະ. ມັນກໍເປັນໝາກຫຸ່ງພັນທີ່ຫາຍາກທີ່ສຸດ. ຈຸດພິເສດຂອງໝາກຫຸ່ງສາຍພັນແກ້ວກາງດົງນີ້ກໍຄືມັນຈະບໍ່ເປັນໂຕຜູ້ຫຼາຍເນາະທຸກຄົນເນາະ. ແລະອີກຢ່າງໜຶ່ງ ຕົ້ນມັນກໍຈະເຕ້ຍ ໝາກມັນກໍຈະດົກເປັນພິເສດເລີຍ. ແລະຈຸດພິເສດຂອງໝາກຫຸ່ງພັນແກ້ວກາງດົງອີກຢ່າງໜຶ່ງກໍຄືມັນຈະເປັນຫຼາຍງ່າຫຼາຍຂະແໜງເນາະທຸກຄົນ. ທຸກຄົນສາມາດປະໄວ້ໄດ້ປະມານສາມສີ່ແໜງເລີຍເນາະ. ກໍຄືຕົ້ນໜຶ່ງເວລາທີ່ເຮົາປູກນີ້ ເຮົາສາມາດຈົ່ງໄວ້ໄດ້ປະມານສາມສີ່ງ່າເລີຍເນາະ. ອັນນີ້ແລ້ວແຕ່ຄວາມສົມບູນຂອງຕົ້ນເລີຍແຫຼະ. ອັນນີ້ບໍ່ວ່າຈະເປັນເມັດສີຂາວ ຫຼືວ່າເມັດສີດຳ ມັນຈະເປັນໂຕແມ່ແບບວ່າ 100% ແລ້ວເນາະທຸກຄົນເນາະ. ຖ້າມັນເປັນໂຕຜູ້ ມັນກໍຊິເປັນໝາກປ້ອມຫັ້ນນະເນາະທຸກຄົນເນາະ. ຟັງມາຮອດນີ້ທຸກຄົນເຊື່ອແລ້ວບໍ່ວ່າ ໝາກຫຸ່ງໝາກນີ້ມັນສາມາດສ້າງເງິນໃຫ້ວົງໄດ້ໝາກລະ 500 ອີ່ຫຼີເນາະ. ແຕ່ຖ້າວົງກ້າເບ້ຍມັນຂາຍຫັ້ນນະ ວົງໄດ້ຫຼາຍກວ່າ 500 ແນ່ນອນເນາະທຸກຄົນ. ຖ້າກ້າເບ້ຍນີ້ຕ້ອງໄດ້ຫຼາຍກວ່າ 3 ຫາ 40 ເບ້ຍແນ່ນອນເນາະທຸກຄົນ. ຖ້າຂາຍເປັນເບ້ຍກະໜ້າຊິໄດ້ເງິນປະມານ 1,000 ຫາ 2,000 ບາດເລີຍແຫຼະ. ເຫັນບໍ່ທຸກຄົນ ຖ້າເຮົາສະຫຼາດຄິດ ຖ້າເຮົາສະຫຼາດເຮັດນະ ເຮົາສາມາດແປຮູບໝາກຫຸ່ງໝາກໜຶ່ງນະ ເຮັດໃຫ້ມັນເປັນເງິນ ແລະກະເຮັດໃຫ້ມັນສ້າງລາຍໄດ້ໃຫ້ເຮົາຫຼາຍໆຢ່າງຫຼາຍໆທາງເລີຍເນາະທຸກຄົນ. ວິດີໂອນີ້ວົງບໍ່ໄດ້ອວດບໍ່ໄດ້ອ້າງຫຍັງເນາະທຸກຄົນນະ, ພຽງແຕ່ຢາກມາແຊເທັກນິກດີໆໃຫ້ທຸກຄົນໄດ້ຮັບຮູ້ເນາະ. ບາງທີທຸກຄົນເອົາໄປເຮັດຕາມ ແລະກະອາດຈະໄດ້ຜົນຄ່າຕອບແທນທີ່ດີກວ່າວົງກໍມີເນາະ. ຈັ່ງໃດກະຝາກພີ່ນ້ອງທຸກຄົນຕິດຕາມ ແລະກະເປັນກຳລັງໃຈໃຫ້ວົງສວນກະເສດ ແລະກະຄົນທີ່ຮັກກະເສດຫຼາຍໆຄົນນຳເດີເນາະ. ສຳລັບຄລິບນີ້ກະຂໍລາທຸກຄົນໄປກ່ອນເນາະ. ຂອບໃຈທຸກຄົນທີ່ເບິ່ງວິດີໂອນີ້ຈົນຈົບເດີທຸກຄົນ. ຂອບໃຈອີ່ຫຼີເດີ.